ອ້າວ ສະບາຍດີເພື່ອນເຟສທຸກຄົນ ເພື່ອນເຟສ ເພື່ອນຢູທູບ ພໍ່ແມ່ພີ່ນ້ອງທີ່ຮັກແພງທຸກຄົນ. ອັນນີ້ແມ່ນບ້ານຫາດກັນຊາ ມາຢ້ຽມເຮືອນນ້ອງ. ຫາດກັນຊານີ້ເປັນອັນດິນແດນທີ່ສວຍງາມ ແລ້ວກະຫາດຊາຍ ແລ້ວກະດິນຊາຍແກ້ມຕົມ ແລ້ວກະຈະເຈີອັນຫາດກັນຊາ ມັນປູກຜັກປູກຫຍັງກະງາມ ປູກຫຍ້າປູກຊາ ສະໄໝແຕ່ກີ້ ເວົ້າສະໄໝແຕ່ກີ້ເນາະ. ດຽວເພິ່ນຊິປູກບັກພິກບັກເຜັດດຽວນີ້ນະ. ບັກພິກບັກເຜັດເຕັມແຖວນີ້ ໂຫ ແດງງາມ. ປີກ່ອນຫັ້ນມາແມ່ນເຂົາເຈົ້າປູກຜັກຫອມ. ນີ້ສວນບັກພິກນະ ສວນບັກພິກ ສວນຜັກກາດຂິວ. ເພິ່ນປູກ ໂອ້ ງາມຫຼາຍໂຕນີ້. ແຖວນັ້ນຕົ້ນບັກຕະກົບແຖວນັ້ນ. ເອົາ ບັດນີ້ຫຍ້າເດ້ບັດນີ້ ຍ່າງຢຽບຫຍ້າ. ອັນນີ້ໄປເບິ່ງເຮືອນເຂົາເຈົ້າປູກອັນຕົ້ນບັກອາໂວກາໂດ. ແຕ່ກ່ອນມີຕົ້ນບັກພ້າວນີ້ ປູກຕົ້ນບັກພ້າວມາເປັນໜ່ວຍ ໂອ້ ບັກຫຼາຍ ເຂົາເຈົ້າຟັນຖິ້ມໝົດ. ແຕ່ກ່ອນໄດ້ກິນໝາກລະ ໄດ້ຫຼາຍປີລະ 10 ປີ 10 ກວ່າປີຜ່ານມາ. ອັນນີ້ເຂົາເຈົ້າຟັນຖິ້ມເລີຍ. ບັດນີ້ເຂົາເຈົ້າຊິມາປູກອັນບັກສີດາ ແລ້ວກະໂຕນີ້ຕົ້ນບັກອາໂວກາໂດ ກຳລັງເປັນໝາກນະເບິ່ງ ເນຍ ກຳລັງເປັນໝາກ ໂອ້ ງາມ. ໂອ້ ຕົ້ນບັກຫຼາຍພຸ້ນນະ. ເອົາມາດ້ວຍກັນເນາະບັດນີ້ເນາະ.